ມາທ່ຽວກັບນ້ອງຫ້ອງເປັນຍັງໄງ ໄປດູ ກັນ. FC ຕົວຈິງທຸກຄົນ ມື້ນີ້ເນາະ. ສະບາຍດີເດີທຸກຄົນ ສະບາຍດີ Welcome to KNIP Channel ສະບາຍດີຈາກພິພິທະພັນສິລະປະແຫ່ງຊາດລາວ ຫຼືວ່າ Lao Art Museum ເນາະທຸກຄົນ. ມື້ນີ້ກົບກໍພາສາວຫ້ອງມາເນາະ ມາຖ່າຍຄອນເທັນກັບພີ່ນັດຊາ ຢູທູບເບີຈາກໄທເນາະ. ກົບກໍເລີຍວ່າ ກໍຖ່າຍໃນມຸມເຮົາ ມຸມເຂົາເຈົ້າ ເຂົາເຈົ້າກໍຖ່າຍເນາະ. ອັນນີ້ກໍຕັ້ງຢູ່ບ້ານອັນໂນນສະອາດທຸກຄົນ ຢູ່ໜອງເຊື່ອມເນາະ ອັນນີ້ແມ່ນໜອງເຊື່ອມ. ໄລຍະທາງນີ້ເຂົ້າມາກະໃຊ້ເວລາບໍ່ໄກປານໃດເດ້ທຸກຄົນ ຈາກທາງໃຫຍ່ເນາະ ເຂົ້າຮ່ອມມາ. ໄປເບິ່ງຢູ່ໃນຄລິບຊ່ອງສາວຫ້ອງເນາະ. ແລ້ວເຮົາກະຊື້ປີ້ ປີ້ນີ້ລາຄາ 120,000 ບໍ ລາຄາອັນ ຄ່າລົດກອບ ນັ່ງລົດກອບມາ 50,000 ກີບເນາະ. ພວກເຮົາກໍມີສະປອນເຊີ ຈອນເປັນຄົນຊື້ທິກເກັດໃຫ້. ເຂົ້າມາກໍຂີ່ລົດມາຕົວນີ້ ຈາກຈຸດນີ້ມາ 500 ແມັດເນາະ ຈຸດລົດກອບ ແລ້ວເຂົາເຈົ້າກໍສົ່ງລົງຫັ້ນ. ຄັນຜູ້ໃດຢາກປະຢັດເງິນ 50 ກະບໍ່ຕ້ອງນັ່ງລົດທຸກຄົນ ຍ່າງເອົາ. ແຕ່ວ່າກົບແນະນຳຊື້ຄວາມສະບາຍເອົາເນາະ. ນີ້ ອັນນີ້ກໍເປັນເທື່ອທີສອງທີ່ກົບມາ. ຈຸດຖ່າຍຮູບຟຣີ. ອໍ ມີຈຸດນີ້ອີກຫວາ. ຈັກໜ້ອຍກ່ອນຊະ. ນີ້ມັນມີຈຸດນີ້ທຸກຄົນ ຖ່າຍຮູບຟຣີ. ດີເດ້ເນາະ ເພິ່ນເສຍຄ່າເຂົ້າແລ້ວເດ້. ດຽວກົບຊິເຂົ້າໄປຖ່າຍທາງໃນໃຫ້ທຸກຄົນເບິ່ງ. ຣີວິວມາທ່ຽວກັບນ້ອງຫ້ອງເປັນຍັງໄງ ໄປດູ ກັນ. FC ຕົວຈິງທຸກຄົນ ມື້ນີ້ເນາະ. ເອົ້າ ເຮົາກໍເປັນຄອນວອຍທຸກຄົນ ຄລິບນີ້ ເອົ້າ ແບກໃຫ້ສາວຫ້ອງເນາະ. ສາວຫ້ອງກໍຖ່າຍຄລິບກັບເອື້ອຍລາວ. ຜູ້ໃດຢາກເຊົ່າຊຸດເນາະ ເຂົ້າມາທາງໜ້າ ລ້ຽວຊ້າຍມາທຸກຄົນ. ຈະມີຮ້ານອາຫານເນາະຢູ່ນີ້ ແລ້ວກໍຈະມີໝ່ອງເຊົ່າເຄື່ອງລາວຢູ່ພຸ້ນເນາະ ຕະຫຼາດລາວທຸກຄົນ. ກົບມາຊຸດນັ້ນນີ້ບໍ່ໄດ້ຍ່າງອອກນອກເນາະ ມີແຕ່ເຂົ້າໄປໃນ ໄປວ້າວໆຢູ່ໃນຢ່າງດຽວ. ມື້ນີ້ກໍຖ່າຍໃຫ້ທຸກຄົນເບິ່ງເດ້. ມີຮ້ານອາຫານ ມັນເປັນຄົວເລີຍເດ້ ແຕ່ງກິນເລີຍເດ້. ຕອນນີ້ໜ້າຈະແລ້ວຫຼາຍແລ້ວເນາະ ໜ້າຈະວ້າວກວ່າເກົ່າ. ຕອນມາຕອນນັ້ນກັບເອື້ອຍແອນ ກັບແຫ້ວ ກໍຍັງວ້າວ ວ້າວ ວ້າວ ແບບມັນງາມອີ່ຫຼີເດ້ທາງໃນທຸກຄົນ. ອັນນີ້ມູນຄ່າກໍ່ສ້າງ ມູນຄ່າກໍ່ສ້າງນີ້ເນາະ 50 ລ້ານໂດລາທຸກຄົນ ມູນຄ່າສູງເນາະ. ພຸ້ນກຳລັງເຮັດຢູ່ ຄືຊິແມ່ນແຫຼະ ຄືຊິແມ່ນ. ເດ້ໆໆ ທາງໃນເດ້ ທາງໃນເດ້. ມາເຊົ່າຊຸດ ເຮົາເຂົ້າມາໃນທຸກຄົນ ມາເຊົ່າຊຸດ. ມັນກໍຈະມີຮູບ 250,000 ເນາະ ລາຄາ. 250,000 ຄືຊຸດບໍ? ອໍ ຊຸດນີ້ ອັນນີ້ຄືຊຸດມາດາມເດີທຸກຄົນ ໂປຣໂມດຂາຍຊ່ອງກົບເລີຍ. ເອົ້າ ເອົ້າ ຂາຍເລີຍ ຂາຍເລີຍ. ແຕ່ງໜ້າຫຼືເປົ່າ? ແຕ່ງໜ້າຢູ່ ຕາຍແລ້ວ. ມັນກໍມີເຄື່ອງຫຼາຍຢູ່ເດ້ເນາະທຸກຄົນ ໃຫ້ເຊົ່າ ສິ້ນ ໂສ້ງ ຜູ້ຊາຍເນາະ ໂສ້ງເປັນຂອງຜູ້ຊາຍ. ມັນມີເສື້ອຢູ່ພຸ້ນຂອງຜູ້ຊາຍ ນີ້ເປັນຜູ້ຍິງ ມີສິ້ນໄໝ ມີບັກຫຼາຍແບບ. ລ່າສຸດຂາຍເຄື່ອງເນາະ ຂາຍເຄື່ອງໃໝ່. ໂອ້ ຄຸ້ມຄ່າເດ້ນີ້ ຊຸດງາມ ຊຸດລາວງາມ. ສາວຫ້ອງ ມັນເປັນຜ້າອອກໃໝ່ ລູກຄ້າໃສ່ກໍບໍ່ຄັນ. ເປັນທັງຢູທູບເບີ ເປັນທັງອັນແມ່ຄ້າຂາຍເຄື່ອງເນາະ. ໄປ ບາດນີ້ເຮົາກໍຊິເຂົ້າໄປເທິງທຸກຄົນ ເຮົາຊິເຂົ້າໄປໃນເນາະ. ໂອ້ ລືມເອົາຢາອົມມາ ເວົ້າແລ້ວກໍໄອແດ່. ມີຫຼາຍຊຸດເດ້ ຫຼາຍຊົນເຜົ່າ ຊຸດມົ້ງກໍມີ ຊຸດນີ້ໜ້າຈະເປັນຂະມຸ ຊຸດລາວ ຫຼາຍເລີຍ. ນີ້ທຸກຄົນ ເຮົາເຂົ້າມາທາງໃນແລ້ວເນາະ ໂຄດງາມ. ມາເທື່ອທີສອງກໍຍັງວ້າວຢູ່. ອັນນີ້ຈັກກະແວ ອັນນີ້ແມ່ນຄວາມໝາຍກໍຄືເສົາແປດຕົ້ນເນາະທຸກຄົນ. ຄວາມໝາຍມາຈາກບົດສວດ ຈັກກະວານທັງແປດທິດ ປະສິດທິດ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ. ນີ້ແຫຼະຢູ່ໃນອັນບົດສວດຫັ້ນແຫຼະ. ງາມອີ່ຫຼີເດ້. ແບັດກະຊິເບິດທຸກຄົນເອີຍ. ປົກກະຕິຕ້ອງເອົາໂທລະສັບຖ່າຍດີເທວໃຫ້ທຸກຄົນເບິ່ງ ເບິ່ງແບັດເຫຼືອ 20%. ກົບກະຊິເກັບຟຸດເທດໜ້ອຍໜຶ່ງໃຫ້ທຸກຄົນເບິ່ງເນາະ ລາຍລະອຽດງານ ງາມອີ່ຫຼີ. ຜູ້ໃດມາທ່ຽວລາວນີ້ຕ້ອງມາ ໂຄດງາມ. ໂອ້ໂຫ ເຂົາເຈົ້າຖ່າຍຄອນເທັນເນາະ ພີ່ນັດຊາກັບອັນສາວຫ້ອງ. ມັນກໍຈະມີແຜນທີ່ເນາະ ແຜນການຈັດວາງສະແດງ. ອັນນີ້ເຮົາເຂົ້າມາທາງເຂົ້າເນາະ ປຶບ ເຮົາກໍຈະເຫັນອັນນີ້ ຢູ່ນີ້ ຈຸດນີ້ ຈຸດທີ 5 ທຸກຄົນ. ຈຸດທີ 4 ກໍຈະມີຈຸດພຸ້ນ ຈຸດທີ 6 ຈຸດພີ້ເດ້. ອໍ ມັນຈະມີບອກເດ້ ຈຸດທີ 6 ແມ່ນຫ້ອງສິລະປະ ລາວອາດຫໍ ຕົວນີ້. ຈຸດທີ 4 ແມ່ນອັນນີ້ ຫ້ອງພຸດທະຄານ ຕົວນີ້. ເຂົ້າໄປອີກ ອັນນີ້ຈະເປັນຂັ້ນໄດເລື່ອນເນາະ ງາມຂະໜາດໃດມຸມເດ້ ກົບມັກມຸມນີ້. ລົງໄປລະແວກນີ້ໂຄດໃຫຍ່ເລີຍ ນີ້ 11 12 7 8 10 9 ນີ້ ຕົວນີ້ໃຫຍ່ອີ່ຫຼີ. ຈະມີພວກແກະສະຫຼັກໄມ້ ໄມ້ໃຫຍ່ໆຫຼາຍໆເນາະທຸກຄົນ. ສຸດຍອດເລີຍນະເດ້. ອັນນີ້ກໍແມ່ນເສົາທິດທັງແປດ ເສົາແປດທິດກໍເໝືອນພູເຂົາຂອງໂລກເຮົາ ຕັ້ງຢູ່ອ້ອມພູເຂົາເຮົາ ຄຸ້ມຄອງ ແລະ ປົກປັກຮັກສາ ເອີ້ນວ່າມົງຄຸນຈັກກະວານທັງແປດທິດ. ເຫັນບໍ່ທຸກຄົນ? ນີ້ເສົານີ້. ງາມເນາະ ງາມອີ່ຫຼີ ຄັກແຮງ ຄັກແຮງ. ຈະມີຮູບປັ້ນອີກເດ້ ແບບອັນນີ້ເປັນງານແກະສະຫຼັກເນາະ ໂດຍຝີມືຄົນລາວ. ຢູ່ນີ້ກະອາກາດເຢັນທຸກຄົນ ລົມພັດເຂົ້າ ງາມອີ່ຫຼີເບິ່ງ ໂຄດງາມເລີຍ. ໂອ້ ເດ້ ຈະມີຮູບແກະສະຫຼັກຈັ່ງຊີ້ທຸກຄົນ. ທາງໃນກໍຈະເປັນພວກພະພຸດທະຮູບທຸກຄົນ ເກົ່າເນາະ ຕາມວັດຕ່າງໆຢູ່ໃນລາວນີ້ແຫຼະ ມາແຕ່ຕ່າງແຂວງ ແຂວງນັ້ນແຂວງນີ້ ເໜືອໃຕ້ ມີໝົດເນາະ. ຕອນນັ້ນມາກັບເອື້ອຍແອນ ພວກເຮົາກໍເຂົ້າໄປກາບໄຫວ້ເດ້ ຂໍພອນເນາະ. ແລ້ວຜະໜັງອີ່ຫຍັງກໍເກັບດີເທວລາຍລະອຽດຢ່າງດີເລີຍ. ເບິ່ງແກະສະຫຼັກ ກົບແຫມຄໍເນາະທຸກຄົນ ລືມເອົາຢາອົມມາ ກະເວົ້າແລ້ວກະຊິໄອແດ່ເດີທຸກຄົນ ຢ່າຟ້າວລຳຄານກັນເນາະ. ນີ້ເຮົາລົງໄປຊັ້ນລຸ່ມນະທຸກຄົນ ແຕ່ກົບນະມັກສຸດຕອນຂັ້ນໄດເລື່ອນຂຶ້ນໄປເທິງນະ ຄ້າຍໆວ່າເຮົາຢູ່ຍຸກປັດຈຸບັນ ແລ້ວເຮົາກຳລັງຊິວາບໄປຍຸກອະດີດຫັ້ນນະ ມັນເປັນຟີລຈັ່ງຊັ້ນຫັ້ນນະ ຄວາມຮູ້ສຶກນະ ມັນກໍເລີຍວ້າວ. ມຸມຂັ້ນໄດເລື່ອນນີ້ເປັນຈຸດຫາກິນເລີຍ ແບບງາມ ງາມຂະໜາດນີ້ ເຫັນບໍ່? ມັນແບບ ແລ້ວເຮົາມາເບິ່ງອັນນີ້ນະ ແບບແກະສະຫຼັກແບບໂຄດຄັກນະ. ແມ່ນຫຼຽວໄປເຫັນເທິງໆເນາະ ເອົາໂທລະສັບຖ່າຍໃຫ້ທຸກຄົນເບິ່ງກ່ອນ. ເຫັນບໍ່ທຸກຄົນ? ຄ້າຍໆວ່າເຮົາໃນຍຸກກ່ອນຫັ້ນນະ ແບບຟີລດຽວ ແບບເຮົາກຳລັງຈະຍ້ອນຍຸກໄປນະ ແຕ່ວ່າໃນມັນໃສ່ຊຸດລາວ ແບບເຮົາຢູ່ນີ້ກຳລັງຊິຍ້ອນຍຸກໄປຍຸກສະໄໝກ່ອນ. ມັນມີກິ່ນອາຍແບບຄວາມໂມເດີນຂອງຂັ້ນໄດເລື່ອນເນາະ ນີ້ເປັນຄວາມຮູ້ສຶກກົບຫັ້ນແຫຼະ ກຳລັງຊິວາບໄປນະ ກຳລັງຊິຂ້າມປະຕູມິຕິໄປ ປະມານນັ້ນນະ ຟີລມັນນະ. ແລ້ວເບິ່ງຜົນງານແກະສະຫຼັກທຸກຄົນ ກົບອາດຈະບໍ່ໄດ້ຖ່າຍໃຫ້ໝົດເນາະ ເຮົາກໍຈະເກັບເທື່ອລະໜ້ອຍ. ເບິ່ງໂຄດງາມ ໄມ້ນະ ໄມ້ເປັນແທ່ງແກະສະຫຼັກ ພຸ້ນ ອັນນີ້ອີກ ຫຼາຍແຮງ ແລ້ວກໍໃຫຍ່ແຮງ ພຸ້ນ. ປະເດັນຄືເຫັນຄົນໃສ່ຊຸດລາວຈັ່ງຊີ້ນະ ມັນຟີລແບບຄວາມຮູ້ສຶກອັນນີ້ນະ ຄວາມຮູ້ສຶກກົບ ມັນຄືແບບຍ້ອນຍຸກໄປນະ. ຄັນຄົນຢູ່ໃນນີ້ໃສ່ຊຸດລາວໝົດນີ້ແບບຄັກເລີຍ. ນີ້ເປັນຮູບແຕ້ມ ເບິ່ງດີເທວທຸກຄົນ ງາມອີ່ຫຼີ. ເບິ່ງອັນນີ້ຂອນໄມ້ເນາະ ແກະສະຫຼັກເປັນຕົວຊ້າງທຸກຄົນ. ໂອ້ໂຫ ງາມ. ເບິ່ງນີ້ ໂຄດໃຫຍ່ ໂຄດສູງເລີຍ. ມາທຽບກັບກົບ ກົບພຽງນີ້ ພຽງນີ້ ກົບພຽງນີ້ ໃຫຍ່ແຮງ. ທາງເທິງກໍຈະເປັນຮູບຕ່າງໆ ແບບລາຍລະອຽດຄັກນະທຸກຄົນ ຕ້ອງມາເບິ່ງກັບຕາເນາະ. ພິນອາສາ. ເບິ່ງແມ່ທຸກຄົນ ໂອ້ ແກະສະຫຼັກສະອອນຂະໜາດ. ພະພຸດທະຮູບ ອັນນີ້ເປັນຂອນໄມ້ເກົ່າເນາະ ເອົາມາແກະຈັ່ງຊີ້ແບບໂຄດເລີຍ ວ້າວຂະໜາດນັ້ນນະ. ອັນນີ້ແບບທຸກຄົນດີເທວນະ ແບບຄັກແຮງນະ ບໍ່ ພະພຸດທະຮູບ ແລ້ວກໍຈະມີຕົ້ນໄມ້ ມີເຮືອນ ມີແບບອີ່ຫຍັງ ແບບ ພຸ້ນນະ. ອັນນີ້ເປັນໄມ້ທີ່ວ່າແບບຢູ່ຕາມແຄມນ້ຳແຄມໜອງ ທີ່ວ່າມັນເສດຖິ້ມຫັ້ນນະທຸກຄົນ ເຫັນບໍ່? ສັງເກດເບິ່ງເນາະ ອັນນີ້ຫ້າມຈັບ ເຫັນບໍ່? ແຕ່ວ່າຄົນຫັ້ນນະ ຄົນແກະສະຫຼັກແບບມາເຮັດໄດ້ພຸ້ນນະ ແກະເປັນຮູບພະພຸດທະເຈົ້າຈັ່ງຊີ້ພຸ້ນນະ. ປ້າ ສຸດຍອດເລີຍທຸກຄົນ. ອັນນີ້ເປັນແບບ ເປັນຟີລແບບຮາກໄມ້ທີ່ວ່າກົບໄປປ່າ ໄປຕ່າງແຂວງ ຕາມແຄມໜອງນ້ຳ ເອົາມາດັງໄຟນະ ເຂົາເຈົ້າເອົາມາແກະຈັ່ງຊີ້ ສຸດຍອດເລີຍ. ອັນນີ້ກໍແບບໂຄດງາມ ງາມແຮງ ຕ້ອງມາເບິ່ງກັບຕາທຸກຄົນ ມີຫຼາຍອີ່ຫຼີເນາະ. ຜູ້ໃດຊິມາເລາະນີ້ຕ້ອງເຜື່ອເວລາຈັກ 3-4 ຊົ່ວໂມງ ບອກເລີຍ ເຜື່ອເລາະ ເວລາເລາະໃຫຍ່ແຮງ ຍ່າງອ້ອມໄປອ້ອມມານີ້ແຫຼະ. ວ້າວເລີຍນະ ເບິ່ງຕົ້ນໄມ້. ອໍ ຄືແທ້ຂະໜາດ ສຸດຍອດເລີຍ. ມູນຄ່າການກໍ່ສ້າງເນາະ ທັງໝົດເລີຍ 50 ລ້ານໂດລາ. ວ້າວເລີຍນະທຸກຄົນ ເບິ່ງເດີນະ ນີ້ນະ ເບິ່ງແມ. ອັນນີ້ເປັນຂອນໄມ້ທົ່ວໄປນະ ແລ້ວມາແກະສະຫຼັກເປັນຈັ່ງຊີ້. ອັນນີ້ໜ້າຈະປະມານພະຈີນເນາະທຸກຄົນ. ອໍ ຕົວນີ້ແຮ່ງຄັກ ເບິ່ງແມ ເປັນເຮືອນເນາະ. ອັນນີ້ກໍເປັນໂຄງເກົ່າມັນນີ້ແຫຼະ ຂອນໄມ້ເກົ່າເນາະ. ແຕ່ເອົາມາແກະສະຫຼັກປຸບໆໆໃສ່ເປັນຈັ່ງຊີ້. ໂອ້ໂຫ ງາມ. ອັນນີ້ກໍໃຫຍ່ເວີຍ ນີ້ໃຫຍ່. ເບິ່ງແກະສະຫຼັກ ເປັນພະພຸດທະຮູບຈັ່ງຊີ້ທຸກຄົນ ແລ້ວກໍມີຫຼາຍສາສະໜາເນາະ. ພຸ້ນ ອັນນີ້ເປັນຂອນໄມ້ ແລ້ວກໍແຕ້ມໃສ່ ຄົນງາມ ງາມອີ່ຫຼີເດີ. ແລ້ວຄົນເຮັດນີ້ກໍເກັ່ງ ເບິ່ງ ອໍ ທີ່ໂທ ຮູບ ອັນນີ້ເປັນແຜ່ນໄມ້ແທ້ເດ້ນີ້ ແຜ່ນບັກໃຫຍ່ ພຸ້ນນະ ໃຫຍ່ໜາຢູ່ເດ້ນີ້ ພຸ້ນ ຄ່ອຍເບິ່ງ. ເປັນຮູບບຸນທາດຫຼວງເນາະ ພາຍເຮືອທຸກຄົນ. ກົບກໍເກັບຊ່ຳທີ່ກົບເກັບໄດ້ເນາະທຸກຄົນ. ມັນຫຼາຍອີ່ຫຼີນະ ຫຼາຍແຮງ. ເຮົາເຂົ້າໄປພຸ້ນ ຈະອ້ອມອອກມາຝັ່ງນີ້. ກົບກໍບໍ່ໄດ້ເລາະເບິດເນາະທຸກຄົນ ເພາະວ່າເວລາກະບໍ່ໄດ້ມີຫຼາຍປານນັ້ນເນາະ. ເຮົາກະເລາະໜ້ອຍໜຶ່ງ ຕອນນີ້ກະເກືອບຊົ່ວໂມງເຄິ່ງແລ້ວເດ້ນີ້ ຂະໜາດວ່າບໍ່ໄດ້ເລາະຫຼາຍເດ້ທຸກຄົນ. ຍັງຊ່ຳນີ້ ຄືກົບບອກຕອນຕົ້ນຄລິບເນາະທຸກຄົນ ເສົາອັນນີ້ມີແປດຕົ້ນ ແປດທິດ ແລ້ວຈະມີອີກຕົ້ນໜຶ່ງທາງກາງທຸກຄົນ. ອັນນີ້ເປັນຈຸດໜຶ່ງແຫຼະທີ່ວ່າຜູ້ໃດມານີ້ເນາະ ລາວອາດມິວຊຽມນີ້ ກໍຕ້ອງມາຖ່າຍຮູບຢູ່ນີ້ ຈຸດນີ້ ແບບງາມອີ່ຫຼີເດ້ ງາມອີ່ຫຼີ ເຫັນກັບຕາງາມ. ແລ້ວກະຈຸດພິເສດທີ່ສຸດສຳລັບກົບ ກົບມັກຕອນຂຶ້ນຂັ້ນໄດເລື່ອນຂຶ້ນມາ ມັນເປັນ ຄັນເຮົາໃສ່ຊຸດລາວເນາະ ມັນເປັນຟີລແບບເຮົາຢູ່ ອັນນີ້ຄວາມຮູ້ສຶກກົບເນາະ ເຮົາຄືຢູ່ຍຸກປັດຈຸບັນ ເຮົາກຳລັງຊິວາບມາຍຸກອະດີດຫັ້ນນະ ຄວາມຮູ້ສຶກມັນຫັ້ນນະ ຕອນທີ່ຂັ້ນໄດເລື່ອນຂຶ້ນມາ ມັນວືບຂຶ້ນມາເນາະ. ບໍ່ ຍ້ອນຫຍັງກົບຈຶ່ງຮູ້ສຶກຈັ່ງຊັ້ນ? ມັນຄ້າຍໆວ່າຂັ້ນໄດເລື່ອນນີ້ນະ ມັນເປັນຍຸກປັດຈຸບັນທຸກຄົນ ແລ້ວເຮົາກຳລັງຊິຂ້າມມິຕິໄປຝັ່ງພຸ້ນ ຄວາມຮູ້ສຶກຫັ້ນນະ. ໄປ ເດ້ ເຫັນບໍ່? ມັນກຳລັງເລື່ອນໄປຈັ່ງຊີ້ ແລ້ວຟີລມັນແບບ ຄືແບບ ໂອ້ ກຳລັງຊິຂ້າມມິຕິໄປ ແບບ ໂອ້ ເຫັນບໍ່? ເດ້ ເຫັນບໍ່ທຸກຄົນ? ຄວາມຮູ້ສຶກຫັ້ນນະ ມັນແບບ ມັນມີຂັ້ນໄດເລື່ອນແລ້ວຂຶ້ນມາແລ້ວມາຈະເອຈັ່ງຊີ້ນະ ແບບ ເຊີ້ຍ ຫ້ວຍ ຄືວ່າວາບໄປຍຸກອະດີດວະ ຊີ້ນະ ປະມານນີ້ນະ ຄວາມຮູ້ສຶກກົບໄດ໋. ແຕ່ຄວາມຮູ້ສຶກຄົນອື່ນມັນຊິເປັນຈັ່ງໃດກໍບໍ່ຮູ້ເນາະ ເຮົາອາດຈະຈິນຕະນາການຫຼາຍບໍ ຫຼືວ່າຈັ່ງໃດ? ທຸກຄົນ ພວກເຮົາກໍເລາະແລ້ວໝົດແລ້ວເນາະ ບໍ່ໄດ້ເລາະຂວາຍທຸກຄົນເອີຍ ບໍ່ແມ່ນຫຍັງເນາະ ເຮົາບໍ່ມີເວລາດົນປານນັ້ນແດ່ ພາກັນອອກມາແລ້ວ. ນີ້ເປັນທາງໜ້າເນາະ ໂອ້ຍ ຕົວຊ້າງໂຕບັກໃຫຍ່ເລີຍ. ຖືວ່າໃຫຍ່ແຮງອີ່ຫຼີເດີທຸກຄົນ ຜູ້ໃດມາທ່ຽວລາວເນາະ ພໍ່ແມ່ພີ່ນ້ອງຊາວໄທຕ້ອງມາທຸກຄົນ ພິມເຂົ້າໄປເລີຍວ່າ ລາວອາດມິວຊຽມເນາະ ດຽວກົບຊິຂຶ້ນໂລເຄຊັນໃຫ້ເບິ່ງ ຕ້ອງມາ ຕ້ອງມາ ຕ້ອງມາອີ່ຫຼີ ບໍ່ມານີ້ຖືວ່າພາດເດ້. ມາເບິ່ງສີມືຄົນລາວເນາະ ເຮັດ ແລ້ວກະພໍ່ແມ່ພີ່ນ້ອງຄົນລາວຢູ່ຕ່າງປະເທດ ກະເຊີນຊວນທຸກຄົນຕ້ອງມາ ຕ້ອງມາເບິ່ງນະຄັ້ງໜຶ່ງ ມັນໃຫຍ່ແຮງອີ່ຫຼີ. ຕອນນີ້ເຂົາເຈົ້າກໍຍັງເຮັດບໍ່ແລ້ວເດ້ ຍັງມີສຽງແບບຈືດໆໆໆ ເຂົາເຈົ້າເຮັດຢູ່. ງາມອີ່ຫຼີ. ນີ້ທຸກຄົນ ພວກເຮົາກໍນັ່ງລົດກອບມາເນາະ ກັບມາແຫຼະ ໄກໄດ໋ເນາະ ລາວ ເຂົາເຈົ້າວ່າ 500 ແມັດ 500 ແມັດ ແຕ່ພຸ້ນ ໄປກັບຫຼັກໜຶ່ງ ງາມເນາະ. ຄັນປະຢັດ 50 ພັນກະ ພໍຍ່າງຢູ່ ກະພໍຍ່າງຢູ່ ຄັນມັນບໍ່ແດດ. ມັນມີຮົ່ມໃຫ້ທຸກບ່ອນເດ້. ເອີ ມັນເປັນຈຸດ ເປັນຈຸດ ຈັກຈຸດບາດ ໜຶ່ງ ສອງ ທຸກໆ 100 ແມັດ ທຸກໆ 100 ແມັດຫວາ? ໜຶ່ງ ສອງ ສາມ ສີ່ ຫ້າ ໂອ້ ມີຫ້າ ຫ້າຈຸດ. ອັນນີ້ແມ່ນປີ້ພວກເຮົາເນາະທຸກຄົນ ທຸກຄົນຊື້ກໍຈະໄດ້ປີ້ນີ້ 120,000 ແລ້ວກໍຈະມີປີ້ລົດນຳ 50 ພັນ ກະລວມກັນກະ 170,000 ເນາະ. ແມ່ນ ຄົນໜຶ່ງ 170,000 ຄົນໜຶ່ງ 170,000 ຖືກຈັກບາດວະ? 300 368 300 ແມ່ນບໍ່? 200 ປາຍ 200 ປາຍ ໄລ່ 300 ຊະ ຖ້ວນນະ. ອອກມາກໍຈະມີນ້ຳອີ່ຫຍັງຢູ່ນີ້ ເປັບຊີບໍ່? ແກ້ວດຽວ ບໍ່ຢາກກິນ ເຮລຕີເດ້. ໂອ້ຍ ບໍ່ຟ້າວດອກ ມື້ຄືນນີ້ໄປກິນເຫຼົ້າຢູ່. ເອີ ເລື່ອງຂອງມື້ຄືນ ມື້ຄືນນີ້ກິນຄັອກເທວເນາະ ກິນນຳກັນທຸກຄົນ. ນີ້ ປີ້ ໜ້າຕາປີ້ມັນຈະເປັນຈັ່ງຊີ້ ມີ QR ນະ ແຕ່ລາຄາຄົນໄທກົບບໍ່ຮູ້ເນາະເທົ່າໃດ ໜ້າຈະແພງຂຶ້ນອີກນິດໜຶ່ງ ອີກໜ້ອຍໜຶ່ງ ບໍ່ແພງຫຼາຍດອກ. ເນາະທຸກຄົນ ພວກເຮົາກໍອອກມາແລ້ວເນາະ. ດຽວຊິຖາມຄວາມຮູ້ສຶກຂອງອັນສາວປາກເຊຫວາ ບໍ່ແມ່ນຫວາ ສາລະວັນເນາະ ສາວຫ້ອງເນາະທຸກຄົນ ວ່າເປັນຈັ່ງໃດ ທີ່ວ່າໄປເຫັນງາມ. ງາມ ຄືຢູ່ໃນຮູບບໍ່? ແມ່ນ ຄືໃນຮູບ. ເຂົາຈະເປີດມາໄດ້ 2 ປີແລ້ວເນາະ ແຕ່ວ່າກຳລັງມີໂອກາດໄດ້ມາ ກໍເລີຍຮີບມາ. ເພາະຫຍັງ? ເພາະວ່າລົດເມືອບໍ່ໄດ້. ປົກກະຕິເມືອບ້ານແຕ່ວານນີ້ແລ້ວ ແລ້ວບັດນີ້ລົດມັນບໍ່ມີໃຜຂາຍຢາງ EV ນະ ຕ້ອງໄດ້ສັ່ງຫຼາຍວັນ ກໍເລີຍໄດ້ຢູ່ຖ້າ. ລົດເປັນຫຍັງ? ຢາງມັນບວມ. ໂອ້ ຕົ້ນຄຸມແລ້ວຢາງບວມ. ລົດ EV ມັນຕ້ອງໄດ້ຂັບແບບວ່າທະນຸຖະໜອມໜ້ອຍໜຶ່ງ. ບັງເອີນວ່າໄປເຈີຂຸມ ຮຽບຮ້ອຍເລີຍ ຕ້ອງໄດ້ຖ້າເນາະ. ກໍຖືວ່າເປັນໂອກາດດີ ເຮົາຕ້ອງແນມເຫັນເປັນໂອກາດ. ແຕ່ມື້ນີ້ບໍ່ເສຍໃຈ ຖືວ່າດີໃຈ ຄຸ້ມຄ່າແຮງທີ່ວ່າໄດ້ຢູ່ ຢູ່ແລ້ວເຮົາໄດ້ເຫັນ ແລ້ວກໍໄດ້ຈັກຄອນເນັກຊັນໃໝ່ ໄດ້ຮູ້ອີກກັບພີ່ນັດຊາອີກ. ມື້ຄືນນີ້ຄັນບໍ່ທັກ ຄລິບນີ້ກໍບໍ່ເກີດເນາະ ທັກລາວ. ແຕ່ວ່າຄລິບເຕັມມັນຢູ່ຊ່ອງອັນ ຂອງຂ້ອຍພີ້ເດີ ຂອງຫົງເນາະ ລູມ 555 ຢ່າລືມເດີທຸກຄົນ. ຫົງອີກແລ້ວ ໂອ້ຍ ຫ້ອງ ຫ້ອງ ຫ້ອງທີ່ແປວ່າລູມ ລູມທີ່ແປວ່າຫ້ອງ ຫັ້ນແຫຼະ ຫັ້ນແຫຼະ ຂອງຫ້ອງ. ແມ່ນ ເພາະວ່າກົບນີ້ຖ່າຍເບື້ອງຫຼັງເດ້ ແລ້ວກໍເປັນອັນ ເປັນຕາກ້ອງຈຳເປັນມື້ນີ້. ອູ້ ມື້ນີ້ຮູ້ສຶກເກງໃຈເດີ ແລ້ວກໍຂອບໃຈຫຼາຍໆ. ບຶດໜຶ່ງກໍກົບຖ່າຍໃຫ້ແດ່ ແບບປານວ່າ ເອົ້າ ຂ້ອຍວ່າຂ້ອຍບໍ່ໄດ້ມາເປັນຕາກ້ອງໃຫ້ເຈົ້ານາ ແລ້ວໃສ່ກົບເຕັມທີ່ເລີຍມື້ນີ້. ກໍຖ່າຍຊ່ວຍກັນເດ້. ແຕ່ວ່າເຮົາ ເຮົາບໍ່ມີທີມງານເດ້ ເຮົາບໍ່ມີທີມງານ. ອີກຢ່າງກໍເປັນຈັ່ງຊີ້ແຫຼະ ສ່ວນຫຼາຍກໍປ່ຽນກັນຖ່າຍ ແມ່ນບໍ່? ໄປຖ່າຍໃຫ້ຄົນອື່ນກໍປ່ຽນກັນ ຄົນອື່ນກໍຈັບກ້ອງໃຫ້ເຮົາ. ແຕ່ວ່າໂດຍສ່ວນໂຕນີ້ ກົບນີ້ຈະລຶ້ງຈັບກ້ອງເອງ ຂ້ອຍເດ້. ແມ່ນ ຈະບໍ່ລຶ້ງໃຫ້ຄົນອື່ນຈັບ ບໍ່ເຂົ້າໃຈ. ແຕ່ວ່າຄັນຟຸດທີ່ວ່າມັນຕ້ອງໃຊ້ຖ່າຍເບິດໂຕຫັ້ນ ກໍຕ້ອງໄດ້ຈຳເປັນຫາຜູ້ອື່ນຖ່າຍໄດ໋. ແຕ່ວ່າເລີ່ມລຶ້ງແລກເລີຍຫັ້ນ ແມ່ນກໍລຶ້ງຈັບກ້ອງຖ່າຍຄືກັນຫັ້ນແຫຼະ. ແມ່ນບໍ່? ເພາະວ່າເຮົາໂຕຜູ້ດຽວເດ້ ເລີ່ມໂຕຜູ້ດຽວ ມັນບໍ່ມີທີມງານເນາະ. ແຕ່ກໍໂອເຄ ມ່ວນ ຖືວ່າຄຸ້ມຄ່າມື້ນີ້. ຂອບໃຈກົບເດີພາມາ ບໍ່ໜ້າເຊື່ອວ່າຊິໄດ້ເຫັນຫໍພິພິທະພັນສິລະປະລາວເນາະ. ມື້ນີ້ກໍໄດ້ເຫັນ. ຂອບໃຈຈອນນຳເດ້ ຄ່າທິເກັດເດ້. ຂອບໃຈອ້າຍຈອນນຳເດີ ຄ່າຕົວເຂົ້າໄປ ແລ້ວກໍຄ່າລົດເນາະ ເພິ່ນກໍໃຫ້ມາ ຖືວ່າຄຸ້ມຄ່າ. ພໍບໍ່ລະ? ບໍ່ພໍຄ່ານ້ຳມັນນີ້. ພໍຄ່າກິນເຂົ້າບໍ່ນີ້? ພໍ ພໍ ເຫຼືອໜ້ອຍໜຶ່ງເນາະ ເຫຼືອຢູ່ ເຫຼືອຢູ່. ຂອບໃຈຫຼາຍໆເດີຈອນເດີ. ຂອບໃຈເດີ bro thank you bro. ຈອນຢູ່ເທັກຊັສເດ້. ຈອນເທັກຊັສ ລາວຢູ່ເທັກຊັສເນາະ. ແມ່ນ ຢູ່ເທັກຊັສ ຢູ່ເມກາ ຢູ່ເມກາພຸ້ນແຫຼະ. ບໍ່ແມ່ນເພິ່ນວ່າເພິ່ນເປັນມະເຮັງບໍ່ຊ່ວງ ແມ່ນໆ ແຕ່ວ່າດີຂຶ້ນແລ້ວ. ເຊົາແລ້ວ. ເຮົາກໍໄດ້ຮູ້ຂ່າວເພິ່ນມື້ເຊົ້ານີ້. ໂອ້ ຮູ້ສຶກວ່າຟັງແລ້ວເກືອບນ້ຳຕາໄຫຼວ່າ ເອົ້າ ແມ່ນບໍ່? ແຕ່ເພິ່ນກໍວ່າເພິ່ນສູ້ໄດ້ ເພິ່ນກໍເຊົາໄດ້ເນາະ. ສູ້ໄດ້ຍ້ອນຜູ້ສາວ. ເອີຍ ອຸດສ່າບໍ່ເວົ້າແລ້ວນາ. ເອົາ ຂອບໃຈເນາະທຸກຄົນ. ຄລິບນີ້ກະນີ້ແຫຼະ ກະຂອບໃຈທັງຈອນ ທັງສາວຫົງ ສາວຫ້ອງ. ເອີ ເອົາ ຊິວ່າຫົງຕະຫຼອດເລີຍ. ເອີຍ ເນາະ ຄົນເກົ່າຊື່ຫົງເດ້ ຄົນເກົ່າຊື່ຫົງ. ເອີ ເອົາ ກະເລີຍລຶ້ງສາວຫ້ອງເນາະ ສາວຫ້ອງ. ແມ່ນ ກະນີ້ແຫຼະ ກະຂອບໃຈຈອນທີ່ຈ່າຍ ຊັບພອດ ໃຫ້ ປີ້ຄ່າເຂົ້າ ໄປເບິ່ງ. ແລ້ວກະຂອບໃຈຫ້ອງເດ້ ທີ່ມາຖ່າຍຄລິບນຳເດ້ ຄໍແລັບ. ຖືວ່າເປັນຄລິບຄໍແລັບກັນເນາະ. ຄລິບທີສອງນີ້ ຄລິບທີສອງແລ້ວເດ້ນີ້. ບໍ່ມີໂອກາດໄດ້ມາເດີ. ເວົ້າອີ່ຫຼີ ຄວາມຈິງຊິໄປທ່ຽວນຳກັນຕັ້ງແຕ່ປີກາຍນີ້ແລ້ວ ແຕ່ບໍ່ທັນ ບໍ່ທັນ. ແລ້ວວ່າຄລິບນີ້ ເອົາ ໃຫ້ເພິ່ນມາຖ່າຍສ່ຳນີ້ກ່ອນ. ບາງເທື່ອມີໂອກາດໄດ້ອອກໄປທ່ຽວຕ່າງປະເທດ ໄປເປີດປະສົບການ ແບກ ໄດ້ໄປແນ່ນອນປີນີ້ ແບກເປ້ທ່ຽວຫັ້ນນະ. ກະຕຽມເບິ່ງເດີ ຊິທຸລັກທຸເລສ່ຳໃດ ກະຕິດຕາມນຳກັນນະ. ບາຍບາຍເນາະ ເຈີກັນຄລິບໜ້າທຸກຄົນ. ບາຍບາຍ ບາຍບາຍ. ເວົ້າລາຄາອີກເທື່ອໜຶ່ງ ເທົ່າໃດ ລາຄາເທົ່າໃດ? ໂອ້ ຄ່າເຂົ້າຫັ້ນແມ່ນບໍ່? ຄ່າເຂົ້າຫັ້ນແມ່ນຄົນ 120,000 ເດີ ຄົນລາວ ແຕ່ວ່າຄົນຕ່າງປະເທດ 240,000. 240,000. ເອີ ຄູນສອງ. ອໍ ຖືວ່າເບົາໃດ໋. ຄັນເຮົາໄປທ່ຽວໝ່ອງອື່ນຕາມທີ່ເຄີຍໄປຫັ້ນ ສົມມຸດວ່າຄົນບ້ານເຂົາຫັ້ນແມ່ນໜຶ່ງ ຄົນຕ່າງປະເທດແມ່ນຫ້າ ຈະຄູນຫ້າໃດ໋. ແຕ່ວ່ານີ້ແມ່ນຄູນແຕ່ສອງ ຂ້ອຍຖືວ່າໂອເຄເລີຍ. ງາມ ສົມກັບຄ່າເຂົ້າໄປຫັ້ນແຫຼະທຸກຄົນ. ຄຸ້ມຄ່າ ມັນໃຫຍ່ແຮງທຸກຄົນ ຕ້ອງເລາະ ມີເວລາແບບຫຼາຍຊົ່ວໂມງ 3 ຊົ່ວໂມງພຸ້ນແຫຼະເນາະ. ແມ່ນ ຄັນວ່າ 3 ຊົ່ວໂມງກໍຍັງຍ່າງໄປ ເພາະວ່າເຮົາຄ່ອຍໆເບິ່ງດີເທວແຕ່ລະຢ່າງເດ້. ທຸກຢ່າງງາມແຮງ ຖືວ່າເປັນສິລະປະວັດທະນະທຳຂອງຄົນລາວທີ່ແບບວ່າ ມັນສື່ໃຫ້ເຫັນວ່າ ຄົນລາວມີຄວາມແບບ ຊິວ່າຈັ່ງໃດ ມີຄວາມລະອຽດລະອໍໃນຫັ້ນນະ. ດັ່ງນັ້ນ ອະທິບາຍບໍ່ຖືກ ຢາກໃຫ້ທຸກຄົນໄດ້ມາເດີ ເນາະ. ໃຜໄດ້ມາເມືອງລາວຊະແທ້ ມາວຽງຈັນ ເສຍສະຫຼະເວລາໜຶ່ງມື້ ມາທ່ຽວແບບເຮົາທ່ຽວມື້ນີ້ ແລະທ່ານຊິໄດ້ອີ່ຫຍັງກັບໄປຫຼາຍໆຢ່າງ ເນາະ. ເອົາ ບາຍບາຍ ບາຍບາຍ ບາຍບາຍສາມເທື່ອແລ້ວ. ໄປອີ່ຫຼີແລ້ວ.